ໂອເຄ ເຮົາມາຕໍ່ບົດສົນທະນາຂອງເຮົາເນາະ ມີ A B A B ໂອເຄ 请问我可以坐这 ທີ່ຈິງຕົວນີ້ຈະເປັນຫຍັງ? 这 ແລ້ວກະ ເອີ ເນາະ ແຕ່ວ່າເຮົາຈະອ່ານອອກສຽງຄວບກັນເລີຍເປັນ 这 这 ມາ 请问我可以坐这吗？ 请问 ຕົວນີ້ຈະແປວ່າ ຂໍລົບກວນເນາະ ຫຼືວ່າຂໍອະໄພ ຫຼືວ່າຂໍລົບກວນ 我 ຂ້ອຍ 可以 可以 ສາມາດ ຫຼືວ່າໄດ້ເນາະ 坐 坐 ຕົວນີ້ແປວ່ານັ່ງເນາະ ໂອເຄ ຄຳສັບຂອງເຮົານີ້ເນາະ 坐 这 这 这 ຕົວນີ້ມັນຈະແປວ່າບ່ອນນີ້ເນາະ ຫຼືວ່າຢູ່ນີ້ ນີ້ 这 吗 ແປວ່າບໍ່ ໂອເຄ 请问我可以坐这吗？请问我可以坐这吗？ ລົບກວນຖາມແດ່ ຫຼືວ່າຂໍອະໄພເນາະ ຫຼືວ່າຂໍຖາມແດ່ ຂ້ອຍນັ່ງບ່ອນນີ້ໄດ້ບໍ່? ປະມານນີ້ເນາະ. 不好意思 不好意思 这儿有人了 这 不好意思 这儿有 ເອີຍ ມາອາຈານບໍ່ໄປ ດຽວນະ ມາອາຈານດັບ ໂອເຄ ໄປລະ 不好意思 这儿有人了 不好意思 这儿有人了 不好意思 ຕົວນີ້ຈະແປວ່າ ຂໍໂທດເນາະ ຫຼືວ່າຂໍອະໄພ 不好意思 ຂໍໂທດ ຫຼືວ່າຂໍອະໄພເນາະ 这儿 这儿 ບ່ອນນີ້ 有人了 ມີຄົນແລ້ວເນາະ ກໍຄືຄວາມໝາຍຄືຢູ່ບ່ອນນີ້ມັນມີຄົນນັ່ງແລ້ວເນາະ ໂອເຄ ແຕ່ວ່າຕອນນີ້ລາວອາດຈະບໍ່ໄດ້ຢູ່ນີ້ເນາະ ໂອເຄ ແບບວ່າມີຄົນຈອງບ່ອນນັ່ງຢູ່ແລ້ວເນາະ ແຕ່ວ່າລາວອາດຈະໄປຫ້ອງນ້ຳ ຫຼືວ່າລາວໄປໃສ ຖ້າໃນກໍລະນີທີ່ແບບສົມມຸດມີຄົນມາຖາມເຮົາຈັ່ງຊີ້ເນາະ ວ່າ 请问我可以坐这儿吗 ຖ້າສົມມຸດວ່າບ່ອນນີ້ຍັງບໍ່ມີ ບ່ອນຂ້າງໆ ສົມມຸດບ່ອນຂ້າງໆອາຈານນັ່ງນີ້ເນາະ ມັນຍັງບໍ່ມີຄົນນັ່ງເທື່ອແລ້ວ ມີຄົນມາຖາມອາຈານ 请问我可以坐这儿吗 ອາຈານຕອບໄປເນາະ ຖ້າສົມມຸດວ່າບ່ອນນີ້ມັນບໍ່ໄດ້ຕາມຢູ່ໃນບົດເລື່ອງທີ່ອາຈານເອົາມາເນາະ ກໍຄືບ່ອນນີ້ຍັງວ່າງຢູ່ ອາຈານກະຈະຕອບລາວວ່າ ໂອເຄ 可以 你可以坐这儿 ຫຼືວ່າ 可以 ກໍໄດ້ເນາະ ມີແຕ່ຕອບວ່າ 可以 ຫຼືວ່າ 可以 你可以坐这儿 ປະມານນີ້ກໍໄດ້ເນາະ ໂອເຄ ຕໍ່ໄປເນາະ 不好意思 打扰了 不好意思 打扰了 不好意思 ຂໍໂທດເນາະ ຫຼືວ່າຂໍອະໄພ 打扰 ລົບກວນເນາະ 打扰 ລົບກວນ 了 ແລ້ວ 不好意思打擾了 ຂໍອະໄພ ລົບກວນແລ້ວ ປະມານນີ້ເນາະ. ດີຕໍ່ໄປ 没关系 没关系 系 ອາຈານຄິດວ່າຕົວນີ້ໜ້າຈະເປັນ 没关系 ດຽວ ໜ້າຈະເປັນສຽງເບົາເນາະ 没关系 ໂອເຄ 没关系 没关系 没事 ມັນຈະອ່ານຄວບເລີຍເນາະ 没事 没关系 没关系 没事 ເຮົາຈະຕອບໄດ້ທັງສອງແບບເນາະ ກໍຄືເຮົາຊິຕອບແຕ່ວ່າ 没关系 ກໍໄດ້ເນາະ ຫຼືວ່າເຮົາຊິຕອບເປັນ 没事 ກໍໄດ້ເນາະ 没事 没关系 没事 ບໍ່ເປັນຫຍັງເນາະ ບໍ່ເປັນຫຍັງເຈົ້າ ບໍ່ເປັນຫຍັງ ປະມານນີ້. ໂອເຄ ພໍຟັງທັນຢູ່ບໍ່? ໂດຍ ທັນ. ໂອເຄ ດຽວອາຈານຊິອ່ານຊ້າໆອີກສອງຮອບເນາະ ແລ້ວໃຫ້ພວກນ້ອງລອງມາສົນທະນາ. ໂອເຄ 请问我可以坐这儿吗？请问我可以坐这儿吗？不好意思，这儿有人了。不好意思，这儿有人了。不好意思，打扰了。不好意思，打扰了。没关系，没关系，没事儿，没事儿。 ໂອເຄ ມີນ້ອງຄົນໃດຢາກລອງມາສົນທະນາເບິ່ງບໍ່? ອາຈານ. ໂອເຄ ນ້ອງຊິມ ນ້ອງອີກຄົນໜຶ່ງເນາະ ມາສົນທະນາກັບນ້ອງຊິມ. ຫຼານອາຈານ. ໂອເຄ ນ້ອງໝໍ ໃຫ້ນ້ອງຊິມເປັນ A ເນາະ ແລ້ວໃຫ້ນ້ອງໝໍເປັນ B. 好的，开始。 请问我可以坐这儿吗？ ນ້ອງໝໍເນາະ. 不好意思，这儿有人了。 不好意思， 打扰。 打扰了，打扰了。 没关系，没事儿。 ໂອເຄ 非常好 ນ້ອງຊິມກັບນ້ອງໝໍເນາະ. 谢老师。 不客气 ເກັ່ງຫຼາຍ. ໂອເຄ ມີນ້ອງຄົນໃດຢາກລອງມາອ່ານອີກບໍ່? ໂດຍ ອາຈານຫຼານ. ໂອເຄ ນ້ອງນີ ມີນ້ອງຄົນໃດອີກບໍ່ທີ່ຊິມາສົນທະນາກັບນ້ອງນີເນາະ? ບໍ່ມີບໍ່? ມີຈ້ະນ້ອງ. ໂອເຄ ນ້ອງແກ້ວອຸດອນ ໃຫ້ນ້ອງນີເປັນ A ເນາະ ແລ້ວໃຫ້ນ້ອງແກ້ວອຸດອນເປັນ B. ໂອເຄ 开始。 请问我 问ເນາະ ຕົວນີ້ເປັນ 问。 请问我可以坐这儿吗？ ດຽວກ່ອນ ຕົວນີ້ຈະເປັນ 可以ເນາະ 可以。 可以坐这儿吗？ 不好意思， 不好意思，这儿有人了。 不好意思ເນາະ. ດຽວນ້ອງນີຕ້ອງຕອບຕົວນີ້ເນາະ ຕົວທີ່ມາອາຈານດຽວນີ້ເນາະ. 不好意思，打扰了。 没关系，没事。ໂອເຄ 非常好ເນາະ ນ້ອງແກ້ວອຸດອນກັບນ້ອງນີ. 谢谢。 不客气. 好的. ຍັງມີນ້ອງຄົນໃດທີ່ຢາກລອງອ່ານບໍ່ ຫຼືວ່າອ່ານໝົດທຸກຄົນລະ? ຍັງນ້ອງ ບໍ່ມີຄູ່. ໂອເຄ ນ້ອງນະຄອນ ອ່ານໄດ້ບໍ່? ໂອເຄ ໄດ້ເນາະ ໃຫ້ນ້ອງນະຄອນ ນະຄອນວຽງເນາະ ແມ່ນບໍ່? ແມ່ນ. ໂອເຄ ນ້ອງນະຄອນວຽງເປັນ A ເນາະ ແລ້ວໃຫ້ນ້ອງໝໍເປັນ B. ໂອເຄ 开始。 请问我可以坐这吗？ 不好意思，这儿有人了。 不好意思，打扰了。 没关系，没事儿。 非常好ເນາະ ເກັ່ງຫຼາຍ ນ້ອງນະຄອນກັບນ້ອງໝໍ. 不客气. ເຮົາມາເບິ່ງຕໍ່ບົດສົນທະນາຂອງເຮົາເນາະ ມັນຍັງບໍ່ເບິດ ຍັງມີອີກບົດເລື່ອງໜຶ່ງ. ໝົດເນາະ. ໂອເຄ ຕອນນີ້ມີ A B A B ໂອເຄ ບໍ່ຫຼາຍ. 老师，小明打我了。老师，小明打我了。老师，小明打我了。老师 ອາຈານເນາະ. 小明 ອັນນີ້ຊື່ຄົນເນາະ ອາຈານເອົາຊື່ຕົວຢ່າງ 小明 ມາໃສ່. 打 ຕົວນີ້ແມ່ນຕີເນາະ 打 我 ຕີ 打 ຕີ ຫຼືວ່າຕ່ອຍເນາະ. 我 ຂ້ອຍ 了 ແລ້ວ ຕົວນີ້ 了 ຈະເປັນຄຳທີ່ແບບບອກຄວາມໝາຍວ່າ ລາວໄດ້ຕີຂ້ອຍໄປແລ້ວເນາະ ຕີຮຽບຮ້ອຍແລ້ວ. 老师，小明打我了. ອາຈານ 小明 ຕີຂ້ອຍ ແປວ່າລາວຕີແລ້ວເນາະ. ໂອເຄ ອັນນີ້ເປັນຕົວຢ່າງທີ່ບໍ່ດີເນາະ ຕີໝູ່ ແຕ່ວ່າບໍ່ເປັນຫຍັງ ອາຈານເອົາຂຶ້ນມາເປັນຕົວຢ່າງໃຫ້ພວກນ້ອງເຂົ້າໃຈຊື່ໆວ່າຄຳວ່າຕີໃຊ້ແນວໃດ. ໂອເຄ B ຕໍ່ໄປເນາະ. ອາຈານຕອບ 怎么回事？怎么回事？怎么 ຕົວນີ້ແມ່ນຫຍັງເນາະ ຫຼືວ່າແນວໃດເນາະ. 回事 回事 ຕົວນີ້ຈະແປວ່າເປັນເລື່ອງເນາະ. 怎么回事？怎么回事？ ເກີດອີ່ຫຍັງຂຶ້ນ ຫຼືວ່າເກີດເລື່ອງຫຍັງຂຶ້ນເນາະ. ເກີດອີ່ຫຍັງຂຶ້ນ ຫຼືວ່າເກີດເລື່ອງຫຍັງຂຶ້ນ. 他说我偷他的钱，但我没有偷。他说我偷他的钱，但我没有偷。他 ຕົວນີ້ເປັນ 他 ລາວຜູ້ຊາຍ. 说 说 ຕົວນີ້ເປັນເວົ້າເນາະ ຫຼືວ່າວ່າ. 我 ຂ້ອຍ 偷 偷 ຕົວນີ້ແມ່ນລັກເນາະ 偷 ລັກ. 他 ລາວຜູ້ຊາຍ 的 ຂອງ 钱 钱 ຕົວນີ້ແມ່ນເງິນເນາະ ເງິນ. 但 但 ຕົວນີ້ແປວ່າແຕ່ວ່າເນາະ ແຕ່ວ່າ ຫຼືວ່າແຕ່. 我 ຂ້ອຍ 没有 没有 ບໍ່ເນາະ. 偷 ລັກເນາະ. 他说我偷他的钱，但我没有偷. ລາວວ່າຂ້ອຍນະລັກເງິນລາວ ແຕ່ວ່າຂ້ອຍບໍ່ໄດ້ລັກ. 好，老师，这就叫他过来。好，老师，这就叫他过来. 好 ຕົວນີ້ແປວ່າໄດ້ເນາະ ຫຼືວ່າດີ ຫຼືວ່າໂດຍ. 老师 ອາຈານ. 这 这 ແມ່ນນີ້ເນາະ. 就 就 ຕົວນີ້ກໍເນາະ. 叫 叫 ຕົວນີ້ແປວ່າເອີ້ນເນາະ ຫຼືວ່າຮຽກ. 他 他 ລາວຜູ້ຊາຍເນາະ. 过来 过来 ກໍຄືແບບໃຫ້ມານີ້ເນາະ. 过来 ກໍຄືມານີ້ ມາຢູ່ບ່ອນດຽວນີ້ເນາະ. 过来. 好，老师，这就叫他过来. ໄດ້ ຫຼືວ່າໂດຍ. ດຽວອາຈານເນາະ. ໂອເຄ ອາຈານ ອາຈານລືມໃສ່ສະຫຼະ ສະຫຼະອາ ສະຫຼະອາ ອາຈານເນາະ. ໂດຍ ດຽວອາຈານຈະເອີ້ນເນາະ ລາວມາດຽວນີ້ ຈະເອີ້ນລາວດຽວນີ້ເລີຍ ຈະເອີ້ນໃຫ້ລາວມານີ້ດຽວນີ້ເນາະ. ໂອເຄ ເປັນຈັ່ງໃດ ພວກນ້ອງພໍຟັງທັນບໍ່? ທັນ ທັນອາຈານ. ໂອເຄ ດຽວອາຈານຊິອ່ານຊ້າໆອີກສອງຮອບເນາະ ແລ້ວນ້ອງລອງມາສົນທະນາ. 老师，小明打我了。老师，小明打我了。怎么回事？怎么回事？他说我偷他的钱，但我没有偷。他说我偷他的钱，但我没有偷。好，老师，这就叫他过来。好，老师，这就叫他过来。好的 ມີນ້ອງຄົນໃດຢາກລອງມາອ່ານບໍ່? ໂດຍ ນ້ອງສາມ. ໂອເຄ ນ້ອງແກ້ວດານເນາະ ກັບນ້ອງອີກຄົນໜຶ່ງແມ່ນນ້ອງ ແມ່ນໃຜ? ນະຄອນວຽງ. ນະຄອນວຽງ ໂອເຄ ໃຫ້ນ້ອງແກ້ວດານເປັນ A ເນາະ ແລ້ວໃຫ້ນ້ອງນະຄອນວຽງເປັນ B. 好的，开始。 老师，老师，小明打我了。 怎么回事？ 回ເນາະ 回事。 他说我偷 ໂອເຄ ນ້ອງແກ້ວດານ 开始的。 他说我的 我偷 他说我偷他的钱，但我没有钱，没有偷，没有偷。 โอเค 好，老师，这就 就就 就叫他过来，叫过来，他过来。 好的 对了นะ 非常好 ນ້ອງນະຄອນກັບນ້ອງແກ້ວດານເນາະ. ແຕ່ຍັງມີນ້ອງຄົນໃດທີ່ຢາກລອງມາອ່ານອີກບໍ່? ຫຼານອາຈານ. ໂອ້ ນ້ອງໝໍເນາະ. ມີນ້ອງຄົນໃດຢາກລອງມາສົນທະນາກັບນ້ອງໝໍບໍ່? ມີບໍ່? ມີ. ນ້ອງຊິມເນາະ. ໂອເຄ ໃຫ້ນ້ອງໝໍເປັນ A ແລ້ວໃຫ້ນ້ອງຊິມເປັນ B ເນາະ. 开始。 老师，小明打我了。 怎么回事？ 他说我偷他的钱，但我没有偷。 好，老师，这 这就 就 就就 就 对，叫 叫他过来。 好的，非常好，ນ້ອງຊິມກັບນ້ອງໝໍເນາະ. ເກັ່ງຫຼາຍ. ໂອເຄ ຍັງ ບໍ່ເຄີຍຊິ ຍັງມີນ້ອງຄົນໃດ ຍັງອີກນ້ອງຄົນໜຶ່ງແມ່ນບໍ່? ໂດຍ ຍັງຫຼາຍ. ໂອເຄ ນ້ອງນີ ມີນ້ອງຄົນໃດທີ່ຢາກລອງມາສົນທະນາກັບນ້ອງນີບໍ່? ອາຈານ ດຽວນ້ອງອາຈານ. ໂອເຄ ໃຫ້ນ້ອງຊິມເນາະ. ໂອເຄ ໃຫ້ນ້ອງນີເປັນ A ເນາະ ແລ້ວໃຫ້ນ້ອງຊິມເປັນ B ເນາະ. 老师，向你打我了。 怎么回事？ 他说我偷他的钱，但 钱ເນາະ 我 钱 钱，但我没有偷。 好，老师，这就叫他过来。 好的，非常好 ນ້ອງຊິມກັບນ້ອງນີເນາະ. ໂອເຄ ເກັ່ງຫຼາຍ. ຮູ້ສຶກວ່າບົດເລື່ອງມື້ນີ້ທີ່ອາຈານເອົາຂຶ້ນມາ ມັນບໍ່ໄດ້ຍາກຫຼາຍເນາະ. ທຸກຄົນລ້ວນແຕ່ອ່ານໄດ້. ໂອເຄ ເກັ່ງຫຼາຍ. 大家很棒哦，谢谢努力。 ແຕ່ວ່າເວລາຂອງເຮົາມັນໝົດເນາະ. ໂອເຄ ແລ້ວມີແຕ່ດຽວມື້ອື່ນເຮົາຈະມາຮຽນຕໍ່ອັນນີ້ເນາະ. ໂອເຄ ຊັ້ນດຽວວຽກບ້ານ ພວກນ້ອງຢາກເອົາວຽກບ້ານບໍ່? ແລ້ວພວກນ້ອງທັນເຮັດວຽກບ້ານບໍ່? ຖ້າທັນອາຈານກໍຊິເອົາໃຫ້ເນາະ ແຕ່ຖ້າບໍ່ທັນກໍ ອາຈານ ຮະ? ເອົາອາຈານ. ດຽວເຮົາມາມື້ອື່ນ ໃຫ້ທຸກຄົນລອງຝຶກອ່ານຕົວນີ້ເນາະ ແລ້ວຕົວບົດນີ້ເນາະ ແລ້ວດຽວມື້ອື່ນເຮົາມາສົນທະນາຕົວນີ້ເນາະ. ຄືທຸກຄົນສາມາດຕອບຕາມທີ່ທຸກຄົນຢາກຕອບໄດ້ເນາະ. ໂອເຄ ຄືຖ້າສົມມຸດວ່າ ເອົາຕາມບົດນີ້ກໍໄດ້ເນາະ ຫຼືວ່າຖ້ານ້ອງໆຄົນໃດມີໄອເດຍທີ່ຢາກຈະເສີມຄຳໃດເຂົ້າໄປໃສ່ໃນບົດສົນທະນານີ້ກໍໄດ້ເນາະ. ໂອເຄ. ໂດຍ 好的，可以下课啦，明天见。好的，不客气。明天见，大家。